ກາບສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ນີ້ ປ້າເດີຄ່ະ ຊື້ມາ ຊື້ເຫັດປວກເດີ. ນີ້ເພິ່ນໄປຊື້ຢູ່ບ້ານຊະ ບ້ານຄຳກົບບໍ? ບ້ານຄຳກົບ ບ້ານແກງໄຂ່ ມັນມີສອງສາມບ້ານ. ແລ້ວເພິ່ນວ່າຊິເອົາໄປຂາຍຕະຫຼາດແລງເນາະ. ຂາຍຕະຫຼາດແລງ. ເຫັດຖົງເທົ່າໃດນີ້? ເຫັດຖົງລະ 50 ພັນ. ໂອ້ 50 ພັນ. ໂລໜຶ່ງ 120,000. ແພງໃດເຫັດປວກເນາະ. ໂອ້ຍ ແຕ່ຫຼອກພຸ້ນນະ ຫຼອກຈຸໆ ມັນ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເພິ່ນຊິເອົາມາເຮັດຖົງ ແລ້ວເພິ່ນໄປຊື້ເຂົາມາ ແລ້ວເພິ່ນມາເຮັດຖົງເນາະ ແລ້ວເພິ່ນຊິເອົາໄປຂາຍຕໍ່ຢູ່ຕະຫຼາດພຸ້ນແຫຼະ. ຕະຫຼາດເຊໂນ. ຕະຫຼາດເຊໂນພຸ້ນແຫຼະພີ່ນ້ອງເອີຍ. ຫຼັກ 3 ນະ ແຄ່ມັນໄດ້ອອກແລ້ວນັ້ນ ແມ່ແປ້ງວ່ານະ ໄປເກັບນະ ມ່ວນໆ ໄປເກັບເຫັດ ໄປເຫັນແລ້ວ ອຸກໂລດ ບັກຂີ້ທ້າຍທີ່ຈົນເຫື່ອສັດເອົາໄປເກັບ. ຢ້ານໝູ່ມາເຫັນຍາກເນາະ. ເຖິງໂດເຮີ້ຍ. ຖົງລະເຄິ່ງໂລນະປະ ອັນຈຸ່ມມະລີລະເຮັດຖົງລະໂລເນາະ ລະສອງຖົງ ສາມຖົງ ຈຸ່ມມະລີນະ ເຮັດສາມຖົງ ເຮັດໂລລະແສນພຸ້ນແລ້ວ. ເປັນໂລໂລດ ໝູຕິນີ້ນະ. ໄປຊື້ເຫັດ ເຫັດກໍຄືຖົ່ວຂາດມາໃສ່ນະ. ມັນເທື່ອເພິ່ນບໍ່ໄດ້ເລືອກເນາະ ໄປແບບເອົາມາແລ້ວເພິ່ນເອົາໂລ ສອງຖົງ. ຊິງ ຕິດຊິງ. ມັນເປັນຖົງງາມນະ ເລືອກຈອກໄວ້ຖົງອັນປະມານ 2 ໂລ ຫຼືເຮັດຖົງລະໂລ ເຮັດເປັນສອງ ຖົງລະໂລ ໂລໄປນັ້ນຂາຍບ່ອນນີ້ ບ່ອນເຂົາລວຍນັ້ນແຫຼະ. ຮ້ານຂາຍຄຳແມ່ນ. ຮ້ານຂາຍຄຳນີ້ແຫຼະ ຮ້ານຂາຍຄຳ ຮ້ານຂາຍອັນຢາແລ້ວ ແຖວທາງອັນນັ້ນແຫຼະ. ຮ້ານ ຕິດຮ້ານຂາຍອັກສອນນະ ກໍໄດ້ຂາຍແລ້ວເນາະ ໄປຮ້ານຂາຍອັກສອນແລ້ວເນາະ. ຈະໄປຊື້ເຂົາເບິດນີ້ຈັກພັນ ຈັກແສນເຖິງວະ? ໂລລະ 60 70. ເບິດໃນນີ້ນະ ຈະໄປຊື້ນະ ມັນທັນໄດ້ໃຫ້ວະ? 5-6 ແສນພຸ້ນບໍ່ນີ້? ຍັງລູກ ຫາກະເຫັນແມ່ບໍ່ ໃຫ້ໄປ ໄປຫຼິ້ນຢູ່ໃນ ແມ່ຊິໄປຫາເງິນ ເມື່ອຍເອົາຜູ້ໃດ ແມ່ກໍເຂົ້າໄປ ແລ້ວມັນບໍ່ມີຄົນ. ນີ້ເພິ່ນຊິເຮັດຖົງໄວ້ ເພິ່ນຊິໃສ່ ຫຼາຍນະ ໃບອັນນັ້ນ ໃບສົມ ໃບນະໂມ ພີ່ນ້ອງເອີຍ ເພື່ອວ່າເຂົາເອົາໄປແກງ ແລ້ວຕ້ອງເອົາອັນນີ້ໃສ່ນຳນະ. ນີ້ເຮັດຖົງລະຈັກຖົງນະ ສອງ ສີ່ ຫ້າແລ້ວເນາະ ຫ້າຖົງແລ້ວ. ໂອ້ ໂຕນີ້ໂຕມັນມົນນະ ເອົາໄວ້ແກງ ເອົາໄວ້ແກງ. ມັນໄດ້ກຳໄລແພງ. ໄລສົດໂລດແຫຼະ ເອົາລົງນັ້ນເລີຍ. ໃນເຫັດປວກເນາະ. ນີ້ເດີ ນີ້ເດີ ນີ້ເດີ. ຖ້າລາວໄດ້ຂາຍເຫັດລະກ່ອນໝູ່ລາວໄດ້ເອນີ້ແຫຼະ ເຂົາບອກເລີຍ. ເຫັດປວກມີແຕ່ຂາໃຫຍ່ໆ ນີ້ງາມແທ້. ເຂົ້າໄປເບິ່ງ. ຈັກເລັກຈັກໜ້ອຍເດີ. ໄປນີ້ກໍແວ່ຂາຍໃນໄມ້ບໍ່ເຮີ້ຍ ຄົນລວຍ. ສົມພັດນີ້ເຂົາກໍຊື້ໄດ້ເນາະ. ແລ້ວໄປຂາຍໃນໄມ້. ວ່າມັນຈັກມັນຢູ່ຫຼືບໍ່ເນາະ. ເນາະ. ເຮົາກໍບໍ່ເວົ້າແລ້ວ. ຂີ້ອັນນີ້ປະ ປະ ປະນີ້ນະ ໂລລະ ນີ້ເຄິ່ງບໍ່ ແມ່ນບໍ່ ໄດ້ສ່ຳໃດກໍເຂົາເອົາຢູ່ດອກ. ມັນພີ່ນ້ອງນະ ບານໂກະເກະມັນນະ ຫັດມາໂລດ ເລີຍຈະຂາຍໃຫ້. ວກງາມເດີ ທີມມັນຫັ້ນ ມີແຕ່ຫຼອກຈູມມັນພີ່ນ້ອງ. ຈູມງາມໆ ນີ້ໆ ນີ້ໆ ແມ່ນຫຍັງເດ້ເນາະ. ໂອ້ ດີເດີ ຂາໃຫຍ່ເດ້. ແຕ່ໃບຕິ້ວມາ ຄືບໍ່ເອົາມາ ໃບຕິ້ວ ໃບຕິ້ວກໍເອົາບໍ່? ເອົາມາໂລດ ໃບຕິ້ວນະ ຫຍັງ? ຖົງລະໂລ. ເບິ່ງຮູບຕີນນີ້. 4 ໂລ ໂຕນີ້ມັນແມ່ນຫຍັງ? ບໍ່ເກັບໃສ່ນີ້ ມັນມາຢູ່ ເອົາໄວ້ລຸ່ມ. ໄດ້ແລ້ວບໍ່ 5 ຂີດນະ? ນີ້ ເຫັດປວກ ຄືຂາຍຖົງ 50 ນີ້ຖົງ 50 ພັນ 50 50. ໄດ້ ໄດ້ເຂົ້າ ມາແຕ່ບ້ານເຂົາ. ນີ້ເພິ່ນຂາຍໃສ່ຖົງຮຽບຮ້ອຍ ໄດ້ 14 ຖົງແລ້ວ. ໂຕນີ້ນີ້ກໍຊິເອົາໄວ້ແກງພີ່ນ້ອງ ໄວ້ແກງກິນແລງເນາະ. ມັນເຫຼືອຕຸມູນຕຸບານມັນແຫຼະພີ່ນ້ອງເອີຍ ເພິ່ນກໍຊິໄດ້ເອົາໄປຂາຍແລ້ວແຫຼະ. ກໍໂອເຄພີ່ນ້ອງ ເພິ່ນກໍຊິຫາຍຖົງໃສ່ຖົງຮຽບຮ້ອຍເນາະ ເພິ່ນກໍຊິໄປຂາຍຢູ່ຕະຫຼາດເຊໂນເນາະ ກໍຊິໄປເດືອນນີ້ແຫຼະ ໄປຕະຫຼາດແລງພີ່ນ້ອງ ໄປຂາຍກະ ເຫັດປວກກະຫຼາຍແທ້ພີ່ນ້ອງເອີຍ ຖົງລະ 50 ພັນກີບພີ່ນ້ອງ ເປັນເງິນໄທເຮົາກະຊິປະມານເທົ່າໃດ 100 ໜຶ່ງກະ 25 ເນາະ 100 ປາຍນີ້ແຫຼະພີ່ນ້ອງ 100 ປາຍນີ້ເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ຄລິບນີ້ກະຊິຈົບລົງພຽງສ່ຳນີ້ເນາະ ຈັ່ງໃດກະຢ່າລືມຝາກກົດໄລ ກົດຕິດຕາມ ກົດແຊໃຫ້ນ້ອງເສືອດາຍເດີ ບາຍ.